ພີ່ນ້ອງເອີຍ ບາດຄົນຊິໝານ ພີ່ນ້ອງເອີຍ ໃສ່ເບັດໄດ້ທັງປາທັງງູ ພີ່ນ້ອງເອີຍ ພີ້ ຈັກຈັ່ງ ບາດຄົນຊິໝານ ພີ່ນ້ອງເອີຍ ໃສ່ມອງໄດ້ທັງປາໄດ້ທັງງູ ພີ່ນ້ອງເອີຍ ພີ້ ປາກໍໄດ້ຢູ່ເດ້ ພີ່ນ້ອງເອີຍ ພີ້ ບໍ່ແມ່ນວ່າບໍ່ໝານ ພີ່ນ້ອງເອີຍ ກໍພໍໄດ້ກິນ ພີ່ນ້ອງເອີຍ ພີ້ແຫຼະ ທາງນີ້ກໍຖືກ ພີ່ນ້ອງເອີຍ ບາດໜຶ່ງ ພີ່ນ້ອງເອີຍ ຫຼາຍໂຕເຕີບ ພີ່ນ້ອງເອີຍ ແລະ ອັນນີ້ກໍໄດ້ມາ ພີ່ນ້ອງເອີຍ ປາກະໂທງ ທ່ານຜູ້ຊົມເອີຍ ໂອ້ ພີ່ນ້ອງເອີຍ ຫຼາຍໂຕເຕີບ ພີ່ນ້ອງເອີຍ ບາດໜຶ່ງ ທ່ານຜູ້ຊົມເອີຍ ກະຊິຫາວິທີມາເອົາງູອັນນີ້ອອກນີ້ແຫຼະ ພີ່ນ້ອງເອີຍ ພີ້ ຍອມໃຈເຈົ້າຂອງ ພີ່ນ້ອງເອີຍ ໃສ່ເບັດ ໃສ່ມອງໄປຖືກງູອີກແລ້ວ ນີ້ ໂອ້ ລຳບາກອີກແລ້ວ ພີ່ນ້ອງເອີຍ ພີ້ ບັກໃຫຍ່ໆ ພີ່ນ້ອງເອີຍ ແຕ່ນ້ອຍບ່າວລາວໃຕ້ກະ ທາງຄອບຄົວນ້ອຍບ່າວລາວໃຕ້ບໍ່ໄດ້ກິນ ພີ່ນ້ອງເອີຍ ໄປ ພີ່ນ້ອງ ຊິໄດ້ປົດອອກກ່ອນ ພີ່ນ້ອງເອີຍ ນີ້ ພີ່ນ້ອງເອີຍ ໝານໆ ພີ່ນ້ອງເອີຍ ດົນແລ້ວບໍ່ໄດ້ຫາຢູ່ຫາກິນ ຫາກັບມື້ນີ້ແຫຼະ ອຶດແນວຢູ່ແນວກິນແຮງ ພີ່ນ້ອງເອີຍ ມາຫາໃສ່ມອງຢູ່ຫ້ວຍ ຫ້ວຍໃກ້ໆກັບບ້ານນີ້ແຫຼະ ທ່ານຜູ້ຊົມເອີຍ ຍ່າງເອົາ ກໍບໍ່ຮູ້ວ່າຊິເຮັດວິທີໃດ ເອົາໂຕງູໂຕນີ້ອອກ ພີ່ນ້ອງເອີຍ ງູສິງນ້ຳບໍ ເຂົາເອີ້ນ ນ້ອຍບ່າວລາວໃຕ້ກໍບໍ່ແນ່ໃຈຄືກັນ ພີ່ນ້ອງເອີຍ ໃນນ້ຳກໍຍັງມີງູ ພີ່ນ້ອງເອີຍ ຖືກອ່ຽນໄຄແນ່ ພີ່ນ້ອງເອີຍ ອັນນີ້ໄປຖືກງູ ຈັກຊິວ່າດອກ. ປາກະໜ້ອຍ ພີ່ນ້ອງເອີຍ ເພາະວ່າເຮົາໄດ້ໃສ່ເອົາມອງ ໜ້າຈະແມ່ນມອງໂປ້ ພີ່ນ້ອງເອີຍ ມອງກ້ອຍ ພີ່ນ້ອງເອີຍ ມອງຫັດກ້ອຍ ທ່ານຜູ້ຊົມເອີຍ ຖືໄປ ເລີຍໄດ້ປາໜ້ອຍ ທ່ານຜູ້ຊົມເອີຍ ບໍ່ໄດ້ປາໃຫຍ່. ໄດ້ຢູ່ປະມານ 20 ໂຕ ພີ່ນ້ອງເອີຍ ບາດໜຶ່ງ ວ່າຊິໄປຫາງົມຫອຍມາພ້ອມ ພີ່ນ້ອງເອີຍ ແຕ່ວ່າບໍ່ມີຫອຍ ບໍ່ເຫັນ ທ່ານຜູ້ຊົມເອີຍ. ຊິໄດ້ຖືເມືອຮອດເຮືອນບໍ່ ເລີຍບໍ່ແນວນີ້ ພີ່ນ້ອງເອີຍ ງູໂຕນີ້ ຈັກຈັ່ງໃດແຫຼະ ຢ້ານມອງຂາດແດ່ ທ່ານຜູ້ຊົມເອີຍ ຈີ່ກໍເສຍດາຍມອງ ພີ່ນ້ອງເອີຍ ບໍ່ແມ່ນມອງເຮົາອີກ ມອງພໍ່ເຖົ້າ ທ່ານຜູ້ຊົມເອີຍ. ຊິລອງອີກບາດໜຶ່ງ ພີ່ນ້ອງເອີຍ ຈັ່ງຊິເດີນທາງກັບ ເພາະວ່າຢ້ານມັນເນົ່າ. ຄິດວ່າມັນບໍ່ມີ ພີ່ນ້ອງເອີຍ ເລີຍບໍ່ໄດ້ຖືເຄື່ອງໃຊ້ອີ່ສັງ ພີ່ນ້ອງເອີຍ ຖືຖົງຢາງອັນໜຶ່ງ ເພາະວ່າຢ້ານວ່າມັນບໍ່ມີປູມີປາ ກໍຖືຂອງແນວໃຊ້ ພໍແຕ່ອາຍເຂົາ ທ່ານຜູ້ຊົມເອີຍ. ມີໂຕມັນບໍ່ຄາມອງ ໂຕໃຫຍ່ນີ້ໜ້ອຍ ຫຼາຍເຕີບພີ່ນ້ອງ ຍັງທັນໝົດນະ. ໂຕໃຫຍ່ຄາແຕ່ຫົວ ທ່ານຜູ້ຊົມ. ໄຟໂທລະສັບກໍຊິເບິດແລ້ວພີ່ນ້ອງ ໂອ້ຍ ເສຍດາຍ. ແຕ່ອາຫານແລງແລ້ວພີ່ນ້ອງ ມື້ນີ້. ພີ່ນ້ອງ ໄດ້ມາສ່ຳນີ້ພີ່ນ້ອງ ຍັງແຕ່ບ່ອນງູມັນກ່ຽວໂຕໜຶ່ງພີ່ນ້ອງ. ນີ້ແຫຼະ ໄດ້ເກືອບຖ້ວຍໜຶ່ງ ຖ້ວຍນ້ອຍພີ່ນ້ອງ. ບາດໜຶ່ງໄດ໋ພີ່ນ້ອງ ບາດໜຶ່ງໄດ໋ພີ່ນ້ອງ. ຖືວ່າໄດ້ສ່ຳນີ້ທ່ານຜູ້ຊົມ ນີ້. ພີ່ນ້ອງ ປະມານນີ້ກ່ອນພີ່ນ້ອງ ເພາະວ່າໄຟໂທລະສັບມັນຊິເບິດກ່ອນພີ່ນ້ອງ. ກະຝາກເຂົ້າມາຕິດຕາມຮັບຊົມ ຝາກເຂົ້າມາເປັນກຳລັງໃຈໃຫ້ແດ່ເດີພີ່ນ້ອງ. ກະຊິໄດ້ມາດຶງງູໂຕນີ້ອອກຈາກມອງພີ່ນ້ອງ. ບໍ່ຮູ້ວ່າຊິໄດ້ຫຼືບໍ່ພີ່ນ້ອງ ຢ້ານເມາະແຕ່ມອງຂາດທ່ານຜູ້ຊົມເອີຍ. ປະມານນີ້ພີ່ນ້ອງ ສະບາຍດີພີ່ນ້ອງເອີຍ. ຕອນແລງຖ້າວ່າມີໂອກາດຊິໄດ້ສະຫຼຸບ ຊິໄດ້ໃຫ້ພີ່ໃຫ້ນ້ອງໄດ້ມາເບິ່ງວ່າໄດ້ຫຼາຍໄດ້ໜ້ອຍສ່ຳໃດພີ່ນ້ອງເອີຍ. ໄປ ພີ່ນ້ອງເອີຍ ໄດ້ມາປະມານນີ້ແຫຼະທ່ານຜູ້ຊົມເອີຍ.